ສະບາຍດີທຸກຄົນ, ຂ້ອຍບັກຈອນ. ມື້ນີ້ຂ້ອຍຈະມາສ້າງແໜງກາເຟເນາະ. ຄືວ່າຂ້ອຍສ້າງມາເທົ່າໃດເນາະ ມັນກໍບໍ່ໝາກ, ກາເຟຂ້ອຍມັນບໍ່ໝາກເນາະ. ຖ້າທຸກຄົນຮູ້ວິທີສ້າງກໍຝາກຄອມເມັນແດ່ເດີ, ເພາະວ່າຂ້ອຍສ້າງກາເຟຈັ່ງໃດກໍບໍ່ໝາກ. ໄປເບິ່ງວິທີຂ້ອຍສ້າງກັນເລີຍເນາະ. ແໜງຈະໄດ້ອອກເນາະ ນີ້ ຍອດມັນຕາຍແລ້ວ ຕັດຖິ້ມ. ນີ້ ຍອດມັນຕາຍເບິດ. ຈົ່ງໄວ້ແຕ່ຍອດງາມໆແບບນີ້. ຫຼັງຈາກທີ່ສ້າງກາເຟແລ້ວ ມັນກໍຈະປະມານນີ້ເນາະ. ນີ້ ອັນນີ້ມັນສ້າງແລ້ວເນາະ. ນີ້ ບໍ່ທັນໄດ້ສ້າງ ມະຍຸມະຍະ ເລອະລະເລີຍກາເຟເນາະ. ຄືວ່າຂ້ອຍສ້າງບໍ່ເປັນເນາະ. ທຸກຄົນມີວິທີສ້າງກາເຟກ້າງຈັ່ງໃດໃຫ້ມັນໝາກ ກໍຝາກຄອມເມັນບອກແດ່ເດີ ເພື່ອເປັນບົດຮຽນໃຫ້ຂ້ອຍໃນການສ້າງແໜງຕໍ່ໄປເນາະ. ນີ້ ກົກນີ້ກໍສ້າງແລ້ວເນາະ. ກົກນີ້ ໂອ້ ມະຍຸມະຍະ ສ້າງບໍ່ທັນແລ້ວເນາະ. ນີ້ກໍສ້າງບໍ່ທັນແລ້ວເນາະ. ສ້າງຜູ້ດຽວບໍ່ໄດ້ເນາະ ເມື່ອຍ. ຈັ່ງໃດກໍຝາກບອກ ຝາກຄອມເມັນແດ່ເດີ ວ່າການສ້າງກາເຟກ້າງ ສ້າງຈັ່ງໃດໃຫ້ມັນດົກ ໃຫ້ມັນໝາກເນາະ. ຄືວ່າສ້າງມາຫຼາຍປີແລ້ວເນາະ ສ້າງຈັ່ງໃດກໍບໍ່ໝາກເນາະ. ກໍຢາກໝາກຄືໝູ່ເນາະ. ກໍຄືປີກາຍນີ້ກໍວ່າລາຄາກາເຟກ້າງມັນກໍແພງເນາະ. ປີນີ້ຈັກຊິໄດ້ເທົ່າໃດເນາະ. ມີຢູ່ໝາກ ໝາກກໍບໍ່ຫຼາຍ ສອງສາມໜ່ວຍ ຢູ່ກົກງານີ້ ກໍມີຢູ່ໝາກນີ້ ໝາກບໍ່ຫຼາຍ. ໂອ້ຍ ກ້ອງກໍມົວເນາະ. ຈັ່ງໃດກໍຝາກຄອມເມັນບອກແດ່ເດີ ວ່າສ້າງກາເຟຈັ່ງໃດເນາະ. ຈັ່ງໃດຂໍຈົບຄລິບພຽງເທົ່ານີ້ ຂໍຂອບໃຈທີ່ຮັບຊົມເນາະ.